ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ເຄື່ອນໄຫວຕິດຕາມກວດກາໂຄງການກໍ່ສ້າງເສັ້ນທາງເລກທີ 12. ວັນທີ 10 ມິຖຸນາ 2026, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ເຄື່ອນໄຫວຕິດຕາມກວດກາໂຄງການກໍ່ສ້າງເສັ້ນທາງເລກທີ 12. ຮ່ວມເຄື່ອນໄຫວໃນຄັ້ງນີ້ ມີທ່ານ ໝັ້ນຍືນ ຂິນສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ບັນດາທ່ານຕາງໜ້າພະແນກການກ່ຽວຂ້ອງຂັ້ນແຂວງ ແລະ ເມືອງ, ໂດຍການໃຫ້ກຽດຜ່າທາງຂອງບໍລິສັດຜູ້ຮັບເໝົາກໍ່ສ້າງ. ໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ມີຈຸດເລີ່ມຕົ້ນແຕ່ແຍກທາງຫຼວງແຫ່ງຊາດເລກທີ 13 ໃຕ້ ເມືອງທ່າແຂກ ຫາດ່ານສາກົນນາເພົາ ຊາຍແດນລາວຫວຽດນາມ, ຄວາມຍາວ 144 ກິໂລແມັດ ແລະ ປັບປຸງທາງເວັ້ນຕົວເມືອງທ່າແຂກ ຄວາມຍາວ 4 ກິໂລແມັດ, ລວມຄວາມຍາວທັງໝົດ 148 ກິໂລແມັດ, ໂດຍນຳໃຊ້ທຶນກູ້ຢືມດອກເບ້ຍຕ່ຳ ແລະ ຊ່ວຍເຫຼືອລ້າຈາກລາຊະອານາຈັກໄທ ໃນວົງເງິນທັງໝົດ 1,833.747 ລ້ານບາດ, ເງິນກູ້ຢືມ 1,742.684 ລ້ານບາດ, ເທົ່າກັບ 95.03 ສ່ວນຮ້ອຍ ແລະ ເງິນຊ່ວຍເຫຼືອລ້າ 91,863 ລ້ານບາດ, ເທົ່າກັບ 4.97 ສ່ວນຮ້ອຍ. ສັນຍາ 1 ປັບປຸງທາງເລກທີ 12 ແຕ່ເມືອງທ່າແຂກ ຫາເມືອງຍົມມະລາດ ຄວາມຍາວ 57.5 ກິໂລແມັດ ແລະ ທາງເວັ້ນເມືອງທ່າແຂກ ຄວາມຍາວ 4 ກິໂລແມັດ, ລວມຄວາມຍາວທັງໝົດແມ່ນ 61.5 ກິໂລແມັດ. ຜູ້ຮັບເໝົາ ບໍລິສັດພັນນີ ວໍລະກິດ ກໍ່ສ້າງ ແລະ ຂົນສົ່ງໄທ ຮ່ວມກັບບໍລິສັດມະນີຊັບພັດທະນາ ກໍ່ສ້າງ ແລະ ການຄ້າລາວ. ມູນຄ່າສັນຍາ 777 ລ້ານ 528,583.19 ບາດ. ສ່ວນສັນຍາ 2 ປັບປຸງທາງເລກທີ 12 ແຕ່ເມືອງຍົມມະລາດ ຫາດ່ານສາກົນນາເພົາ ຄວາມຍາວທັງໝົດ 86.5 ກິໂລແມັດ. ຜູ້ຮັບເໝົາ ບໍລິສັດວິວັດກໍ່ສ້າງໄທ ຮ່ວມກັບບໍລິສັດ PA ກໍ່ສ້າງລາວ. ມູນຄ່າສັນຍາ 889 ລ້ານ 266,657.70 ບາດ. ໄລຍະເວລາສັນຍາ 30 ເດືອນ, ເລີ່ມແຕ່ວັນທີ 15 ກໍລະກົດ 2025 ຫາວັນທີ 14 ມັງກອນ 2028 ໂດຍປັບປຸງໃຫ້ໄດ້ຕາມມາດຕະຖານທາງຫຼວງອາຊຽນ. ໂອກາດດັ່ງກ່າວ, ເລຂາພັກແຂວງ ແລະ ຄະນະ ຍັງໄດ້ຮັບຟັງລາຍງານຄວາມຄືບໜ້າການຈັດຕັ້ງປະຕິບັດໜ້າວຽກຂອງໂຄງການສັນຍາ 1 ໄດ້ທັງໝົດ 20.87 ສ່ວນຮ້ອຍ, ຕາມແຜນການແມ່ນ 21.12 ສ່ວນຮ້ອຍ. ຄວາມຄືບໜ້າການຈັດຕັ້ງປະຕິບັດວຽກຂອງສັນຍາ 2 ໄດ້ທັງໝົດ 23.86 ສ່ວນຮ້ອຍ, ຕາມແຜນການແມ່ນ 24.34 ສ່ວນຮ້ອຍ, ຫຼຸດແຜນການທີ່ກຳນົດໄວ້ 0.48 ສ່ວນຮ້ອຍ. ສະຫຼຸບຄວາມຄືບໜ້າຂອງໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ທ່າແຂກ ຫາດ່ານສາກົນນາເພົາ ສະເລ່ຍໄດ້ທັງໝົດ 22.44 ສ່ວນຮ້ອຍ, ຕາມແຜນການແມ່ນ 22.83 ສ່ວນຮ້ອຍ. ນອກນັ້ນ, ທາງບໍລິສັດຍັງໄດ້ລາຍງານແຜນການສືບຕໍ່ຈັດຕັ້ງປະຕິບັດວຽກງານຂອງສອງສັນຍາໃນຕໍ່ໜ້າ, ໄດ້ຍົກໃຫ້ເຫັນບາງບັນຫາ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ, ລວມທັງຂໍ້ສະເໜີພິຈາລະນາຊຸກຍູ້ການຈັດຕັ້ງປະຕິບັດວຽກກໍ່ສ້າງທາງຫຼວງແຂວງເລກທີ 5555 ແຕ່ຫຼັງຄັງ ຫາດ່ານນາເພົາ ລວງຍາວ 11.79 ກິໂລແມັດ, ໄດ້ສືບຕໍ່ດຳເນີນການດ້ານນິຕິກຳ ໃຫ້ໄດ້ເຊັນສັນຍາກັບຜູ້ຮັບເໝົາ ແລະ ສືບຕໍ່ປະຕິບັດວຽກກໍ່ສ້າງໃຫ້ສຳເລັດໂດຍໄວ, ເພາະເສັ້ນທາງດັ່ງກ່າວຈະອຳນວຍຄວາມສະດວກ ແລະ ລະບາຍການສັນຈອນຂອງລົດບັນທຸກໜັກ ໃນຊ່ວງດຳເນີນວຽກກໍ່ສ້າງທາງເລກທີ 12 ຊ່ວງທາງ 18 ກິໂລແມັດ ທີ່ສັນຈອນໃນປັດຈຸບັນ. ແຕ່ເຖິງຢ່າງໃດກໍຕາມ, ທາງບໍລິສັດໄດ້ຢັ້ງຢືນວ່າ ການຈັດຕັ້ງປະຕິບັດໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ແມ່ນຈະໃຫ້ສຳເລັດທັນຕາມກຳນົດເວລາທີ່ໄດ້ລົງນາມໄວ້ໃນສັນຍາ.